ມື້ນີ້ເປັນວາລະໂອກາດ ເປັນວັນທີ 25 ກຸມພາພັນ ຍ່າງປີກວິເວກ ໄດ້ເວລາປາກົດພໍດີ ກໍໄດ້ເຫັນປ່າຊ້າບ້ານໃດບ້ານໜຶ່ງ ເປັນຈຸດໃດຈຸດໜຶ່ງ ຈະເໝາະສົມໃນການທີ່ຈະປາກົດ ສັດທາຍາດໂຍມ. ເປັນຫຍັງຈຶ່ງມັກປາກົດຢູ່ປ່າຊ້າ? ເພາະວ່າເວລາເຮົາມານອນຕອນກາງຄືນນະ ຄົນຈະບໍ່ມາກວນ ຄົນຈະບໍ່ມາລົບກວນເວລານັ່ງສະມາທິກາງຄືນ. ກໍໄດ້ນອນສະບາຍ ສະມາທິພາວະນາສະບາຍນະ. ຄົນບໍ່ມາກວນຍ້ອນວ່າຄົນມັນມີອຸປາທານ ອຸປາທານໃນຄຳວ່າປ່າຊ້າ ຄຳວ່າປ່າຊ້າ ຄຳວ່າສະຖານທີ່ຈຸດບ່ອນເອົາຄົນໄປຈູດ ເອົາຄົນໄປເຜົາ ເອົາຄົນໄປຖິ້ມ ເອົາມະນຸດໄປຖິ້ມ ເຂົາກໍໄດ້ຢ້ານສິ່ງນັ້ນ. ເວົ້າງ່າຍກໍຄືເຂົາຢ້ານເອົາເຂົາໄປຖິ້ມຫັ້ນແຫຼະ ຫຼືວ່າຢ້ານຕາຍ ພາສານັ້ນເວົ້າຫຍໍ້ໆ ກໍຢ້ານຕາຍ. ທີ່ຈິງແລ້ວຄວາມຕາຍນີ້ມັນສົມບູນແບບເບິດ ສັດທາຍາດໂຍມ. ຊິຕາຍ ຕົກກົງໄມ້ຕາຍ ລົດຕຳຕາຍ ປ່ວຍຕາຍ ຫຼືວ່າເບິດອາຍຸໄຂໃນການຕາຍ ອາຍຸມັນມາຮອດ ມັນກໍທຳໜ້າທີ່ຂອງມັນ ເອີ້ນວ່າມັນສົມບູນແບບ ຈັ່ງໃດກໍຕາຍຢູ່ແລ້ວ ເພາະວ່າຄວາມຕາຍມັນຢູ່ນຳເຮົານະ ມັນບໍ່ໄດ້ຢູ່ນຳຜູ້ອື່ນນະ. ຄັນບໍ່ຢາກຕາຍກໍບໍ່ຕ້ອງເກີດນະ ມັນຈັ່ງຊິບໍ່ຕາຍ. ສະນັ້ນເຮົາຊິຢ້ານມັນອີ່ຫຍັງ ຕົວຢ່າງຫັ້ນນະ ເຮົາບໍ່ຕ້ອງຢ້ານມັນ ຄວາມຕາຍ ເຮົາຕ້ອງເຂົ້າຫາມັນໂລດ ເພື່ອຮຽນຮູ້ໜ້າຕາຂອງຄວາມຕາຍ ໜ້າຕາມັນລັກສະນະແນວໃດ ເຮົາຈຶ່ງບໍ່ຢ້ານ. ເມື່ອບໍ່ຢ້ານແລ້ວ ເວລາມາເຖິງຂອງເຮົາຫັ້ນນະ ເຮົາກໍຮູ້ໜ້າຕາມັນແລ້ວ ມັນຊິລະຫວາດລະແວງ ຢ້ານສະທ້ານສະເທືອນ ຢ້ານກົວ ເຮົາກໍບໍ່ໄດ້ສະທ້ານຫວັ່ນໄຫວໄປຕາມອາລົມ ໄປຕາມອຳນາດຂອງຄວາມກົວ. ຄວາມກົວນີ້ແຫຼະມັນປິດກັ້ນຄົນເຮົາ ບໍ່ໃຫ້ເຮັດໃນສິ່ງທີ່ຖືກຕ້ອງ ບໍ່ໃຫ້ເຮັດໃນສິ່ງທີ່ມີຄວາມຈະເລີນ. ສະນັ້ນຍາດໂຍມທຸກຄົນ ຫຼືວ່າພຸດທະບໍລິສັດທັງຫຼາຍ ເຮົາຕ້ອງນ້ອມເຂົ້າ